ສະບາຍດີເດີທຸກຄົນເດີ ມື້ນີ້ມາພໍ້ກັນຄືເກົ່າ ມາເກັບໝາກກາເຟຄືເກົ່າເດີມື້ນີ້. ມື້ນີ້ເປັນມື້ທີສອງຂອງ FC ເພິ່ນມາເກັບຊ່ອຍເນາະ. ນີ້ ມາເບິ່ງນຳກັນເລີຍທຸກຄົນນີ້ນະ. ແຕ່ວ່າມື້ນີ້ເພິ່ນມາເພີ່ມເນາະ ມື້ວານນີ້ສີ່ຄົນ ມື້ນີ້ມາເພີ່ມອີກສອງເປັນຫົກ. ນີ້ ເພິ່ນນະ ເບິ່ງວິທີເພິ່ນເກັບ ຊ່ຽວຊານຫຼາຍເນາະ. ນີ້ ຄັກໆໆໆ ເພິ່ນ FC ຜູ້ເກົ່າເນາະ ກາເຟບໍ່ທັນສຸກປານໃດບ່ອນນີ້ເພິ່ນວ່າ. ພີ່ນ້ອງ ມານີ້ ມື້ນີ້ມາເກັບກາເຟເດີພີ່ນ້ອງເດີ. ນີ້ເຫັນເຫັດປວກກໍໄດ້ທຸກຄົນ ມາເບິ່ງໃກ້ໆ. ນີ້ ດຽວເຮົາຊິມາຂຸດເອົາເລີຍ ເລີ່ມຈາກດອກນ້ອຍກ່ອນ. ໂອ້ຍ ພ້າເຮົາກໍເປັນພ້າຊື່ເນາະ ຂຸດຍາກ. ໂອ້ ກ້ານໃຫຍ່ເດ້ນີ້. ວ້າ ກ້ານຕຸ້ຍໆ ທຸກຄົນ. ນີ້ ເກັບ ເກັບ ເກັບເນາະ ຢ້ານຝົນຮຳຫົວກັບປານນັ້ນ. ນີ້ ໂອ້ຍ ງາມອີ່ຫຼີ. ນີ້ ດຶງຂຶ້ນມາເລີຍ. ນີ້ ຍັງອີກດອກໜຶ່ງ. ນີ້ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ທັງດອກນ້ອຍ. ໂອ້ ໝານແລ້ວພີ່ນ້ອງ ໝານແລ້ວ. ດຽວຕຳແຈ່ວເຫັດປວກລະມື້ແລງ.